ພິ່ນລາຍງານມາວ່າມີລົດຄາວ່າຊັ້ນພີ່ນ້ອງ. ລົດຄູໂບຕ້າທີ່ວ່າອັດເຟືອງ ຄາໄປບໍ່ໄດ້ວ່າຊັ້ນເດ. ເພິ່ນກຳລັງຈະເອົາຄັນນີ້ໄປທຳການແກ່ລາກເນາະ ໄປດຶງ. ດຽວເຮົາຈະໄປຕິດຕາມພາບບັນຍາກາດການດຶງລົດນຳກັນວ່າ ດຽວເຮົາບໍ່ທັນຮູ້ເນາະ ໄດ້ຍິນເພິ່ນບອກມາວ່າລົດຄາວ່າຊັ້ນເດ. ເພິ່ນກໍເລີຍມາຢືມລົດຂອງແກ່ລົດກ່ຽວນີ້ໄປ ເພື່ອທຳການລາກຊະກ່ອນ ວ່າດຽວເຮົາຈະຕິດຕາມໄປນຳກັນພີ່ນ້ອງ ວ່າຈະຄາຢູ່ຈຸດໃດ. ສອງອ້າຍບ່າວນີ້ເພິ່ນຈະໄປທຳການກູ້ລົດຊ່ອຍກັນວ່າຊັ້ນເດ. ດຽວຕິດຕາມພາບບັນຍາກາດການດຶງລົດອີກເທື່ອໜຶ່ງ. ເພິ່ນກຳລັງຈະແລ່ນໄປ ຄິດວ່າໜ້າຈະຢູ່ທົ່ງນາໃດໜຶ່ງນີ້ແຫຼະ. ດຽວເຮົາຈະຕິດຕາມເພິ່ນໄປ. ເພິ່ນວ່າມັນຄາຢູ່ທົ່ງນາພຸ້ນວ່າຊັ້ນເດ ກຳລັງອັດເຟືອງຢູ່ດີໆ ແລ່ນໄປ ເພິ່ນວ່າມັນເບື່ອມວ່າຊັ້ນເດ. ມັນເບື່ອມແລ້ວກໍເລີຍຄາ. ດຽວເຮົາຈະແລ່ນຕາມຫຼັງ ດຽວເຮົາຈະແລ່ນອອກໄປກ່ອນ ແລ້ວໄປລັດໄປເບິ່ງບ່ອນຈຸດທີ່ວ່າລົດເພິ່ນຄາອີກເທື່ອໜຶ່ງ ວ່າເພິ່ນຄາຢູ່ຈຸດໃດກັນແທ້ເນາະ. ນີ້ເດ້ ເຈີແລ້ວພີ່ນ້ອງ. ໂອ້ ເຮົາແລ່ນມາກ່ອນ ມາເບິ່ງກ່ອນວ່າເພິ່ນວ່າລົດອັດເຟືອງຄາວ່າຊັ້ນເດ ກຳລັງອັດເຟືອງຢູ່. ເອົ້າ ຄືບໍ່ເຫັນມີໜອງນ້ຳ ມັນມື່ນ ມັນເບື່ອມວ່າຊັ້ນເດ. ຄາຈັ່ງໃດ? ດຽວເຮົາໄປເບິ່ງໃກ້ໆກ່ອນພີ່ນ້ອງ. ພຸ້ນ ລົດທີ່ວ່າເພິ່ນກຳລັງຊິເອົາມາແກ່ ມາລາກກຳລັງແລ່ນມາ ກໍເລີຍມາເບິ່ງກ່ອນວ່າເພິ່ນຄາ. ນີ້ຫວາ ສ່ຳນີ້ກໍໄປບໍ່ໄດ້ຫວາ. ໂອ້ ເພິ່ນວ່າໄອ້ເຄື່ອງອັດເຟືອງນີ້ມັນໜັກ ລາວເວົ້າຫັ້ນນະ ຈົມເລີຍ ເຄິ່ງລໍ້ ແລ້ວກໍມື່ນ ໜ້າກໍບໍ່ໄປ ຫຼັງກໍບໍ່ໄປມັ້ງ ລັກສະນະນີ້. ເຈົ້າຂອງ ອັນ ໂຊເຟີຄືຊິຍອມຫັ້ນລະນີ້ນະ ຈັ່ງໄດ້ໄປນຳເອົາໝູ່ມາ ເອົາລົດມາດຶງຊ່ອຍວ່າຊັ້ນເດ. ດຽວເຮົາມາຕິດຕາມຊົມການດຶງລົດອັດເຟືອງພີ່ນ້ອງ ວ່າມັນຈະເຮັດຍາກຫຼືເຮັດງ່າຍຈັ່ງໃດ. ສຳລັບຄູໂບຕ້າກະ M6040 ລຸ້ນນີ້ເນາະ ຄາເປັນຄືກັນຫວາ. ດຽວເຮົາມາຕິດຕາມ. ໂອ້ ທັງອັນເຄື່ອງອັດນີ້ກະຊິໜັກພໍສົມຄວນເດ້ນີ້ ຮູ້ສຶກວ່າຈະຈົມໄປຫຼາຍເຕີບສຳລັບຕີນ. ໂອ້ ມັນມື່ນ ຄັນມັນມື່ນຈັ່ງຊີ້ ມັນກໍຊິບໍ່ແມ່ນມື່ນໄປໝົດທາງໜ້າເດ້ ແຕ່ວ່າເພິ່ນອັດມາໄດ້ໄປ ໂອ້ ອັດມາລະ ກໍເຫຼືອຢູ່ແຕ່ໜ້ອຍດຽວໜຶ່ງຕົວນີ້ ນີ້ເດ້ ສັງເກດເຫັນຢູ່ ເຫຼືອຢູ່ປະມານ ໜຶ່ງ ສອງ ສາມ ສີ່ ຫ້າ ເຫຼືອຢູ່ຫ້າຮ່ອງເນາະ ຫ້າຖ້ຽວກັນວ່າແລ້ວເນາະ. ແຕ່ວ່າດິນເຈີບ່ອນມັນເບື່ອມວ່າຊັ້ນເດ. ເອົາ ດຽວເຮົາຕິດຕາມລົດໄຖອີກຄັນໜຶ່ງກຳລັງຊິລົງມາທຳການແກ່ ແຕ່ວ່າຄັນທີ່ຊິມາແກ່ນີ້ ຮູ້ສຶກວ່າຄ້າຍໆກັບ ຄ້າຍໆລົດຈີນນະພີ່ນ້ອງ ຈະເປັນລົດຮໍແລນລຸ້ນໃດກໍບໍ່ແນ່ໃຈ ຈະເປັນລົດຈີນສີແດງໆຢູ່ດອກ. ພຸ້ນກຳລັງລົງມາ ດຽວເຮົາຊຸມເບິ່ງກ່ອນ ເພິ່ນແລ່ນມາທາງ ເດ ສັງເກດເຫັນຈະເປັນລັກສະນະນີ້ເນາະ ລົດທີ່ວ່າທີ່ຈະມາທຳການແກ່ ມາດຶງ. ດຽວລໍໃຫ້ເພິ່ນເຂົ້າມາໃກ້ໆ ແລ້ວກະເບິ່ງບັນຍາກາດການດຶງຂອງເພິ່ນອີກເທື່ອໜຶ່ງ ວ່າຈະຍາກຫຼືງ່າຍສ່ຳໃດ. ມາ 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 ໂອ້ ຄືຕັກກະແຕນແທ້ລົດຄັນນີ້. ສອງສ່ຽວເພິ່ນ ໂອ້ ທໍ່ໄອເສຍກະແຕ່ງຂະໜາດເນາະ ທໍ່ໄອເສຍເພິ່ນ ອ້າຍບ່າວເປີ້ນກັບໝູ່ເພິ່ນ ມາຊ່ວຍກັນໃນມື້ນີ້ ສອງສະຫາຍ. ເອົາ ເບິ່ງໄກໆຊະກ່ອນ ວ່າເພິ່ນຈະດຶງລັກສະນະໃດ. ໂອ້ ໂຕນີ້ຮູ້ສຶກວ່າລູກຢາງ ເບິ່ງຮອຍມັນແລ່ນພີ່ນ້ອງ. ໂອ້ ລູກຢາງ ຖືວ່າດອກຢາງດີແທ້ ລົດລຸ້ນນີ້ເຮີ ກໍບໍ່ແນ່ໃຈວ່າເປັນລົດຍີ່ປຸ່ນ ຫຼືວ່າລົດຈີນ ບໍ່ແນ່ໃຈ. ເປັນພາສາທີ່ວ່າລຶບໄປອ່ານບໍ່ອອກພີ່ນ້ອງ ເຫັນແຕ່ LX 704 ສຳລັບນຳເບີຂອງລົດລຸ້ນນີ້. ເບິ່ງລູກຢາງຂອງເພິ່ນນີ້ ປູ້ ລູກຢາງນີ້ ຖືວ່າແຂງດີແທ້ວະ. ລູກຢາງເພິ່ນແໜ້ນໜາດີ. ເອົາ ທຳການລາກ ເບິ່ງເຕັກນິກຂອງເພິ່ນ. ໂອ້ ຄັນມັນມື່ນແລ້ວບໍ່ໄປເລີຍຫວາເບາະ ຫຼືຈັ່ງໃດ ເຮົາກໍບໍ່ເຂົ້າໃຈ. ເພິ່ນກໍຈະເອົາລວດເດີ ເບິ່ງກ່ອນວ່າເພິ່ນຈະເຮັດລັກສະນະໃດ. ບໍ່ມີສະຫຼັກຫວາ? ບໍ່ໃສ່ສະຫຼັກສຽບ ບໍ່ມີຫວາ? ດີ ໂອ້ ພໍດີປັບ ສະຫຼັກສຽບເລີຍ. ເອົາ ດຽວເຮົາມາຕິດຕາມສອງສ່ຽວເພິ່ນ ສອງສະຫາຍເພິ່ນຊິດຶງກັນມື້ນີ້ພີ່ນ້ອງ. ເອົາ ເບິ່ງດູບາດນີ້ ວ່າຈະຍາກຫຼືງ່າຍຈັ່ງໃດ. ເອົາ ໃຫ້ສັນຍານກັນເບິ່ງດູ. ເຮົາມາລຸ້ນກັນພີ່ນ້ອງ. ໂອ້ ມີການອັດເຟືອງພ້ອມວ່າ. ໂອ້ ບໍ່ໃຫ້ເສຍຖ້ຽວຕົວນີ້ ແກ່ພ້ອມ. ໂອ້ຍ ຄືໄປງ່າຍແທ້ຊັ້ນນະ. ໂອ້ຍ ຄືວ່າແຕ່ຊິຍາກ. ເອົາ ໄປຈັ່ງໃດ? ງ່າຍໆຢູ່ພີ່ນ້ອງເອີຍ. ສະຫຼຸບແລ້ວກະມັນບວມຢູ່ແຕ່ຈຸດດຽວຫັ້ນເນາະ. ຫຼັງຈາກຂຶ້ນຈຸດນັ້ນໄດ້ແລ້ວກະບໍ່ມີບັນຫາ ຖືວ່າທຳການດຶງກັນໄປເລີຍ ດຶງກັນໄປລະອັດໄປພ້ອມເລີຍບັດນີ້. ເອົ້າ ມັນແມ່ນບໍ່ນໍ ບໍ່ນໍ ອັນອັດເຟືອງ ອັນໜ້ອຍດຽວນີ້ແກ່ສອງຄັນເລີຍບໍ ຫຼືຈະ ເອົາ ໄປ ເບິ່ງກ່ອນ. ເພິ່ນໃຫ້ສັນຍານກັນວ່າໄປໃຫ້ສຸດບ່ອນອັນມັນບວມນີ້ກ່ອນວ່າຊັ້ນເດ. ເອົາ ຖືວ່າລຽບຮ້ອຍ. ຖືວ່າລຽບຮ້ອຍ ຄືຊິມີຈຸດດຽວ ຄິດວ່າໜ້າຈະມີແຕ່ຈຸດດຽວເນາະ. ສຳລັບການແກ່ລາກລຸ້ນນີ້ກະ ມື້ນີ້ກະຖືວ່າບໍ່ມີບັນຫາພີ່ນ້ອງ. ງ່າຍຢູ່. ດຽວເຮົາມາຊົມການອັດເຟືອງອີກຈັກແປັບໜຶ່ງ. ເຕັກນິກການອັດເຟືອງນີ້ກະຖືວ່າບໍ່ໄດ້ຍາກພໍເທົ່າໃດພີ່ນ້ອງເອີຍ ງ່າຍດາຍຢູ່ເດ້. ຊົມພາບບັນຍາກາດການອັດເຟືອງໄປນຳ. ຄັນວ່າມັນບໍ່ຄາບໍ່ນັ້ນກະບໍ່ມີບັນຫາ ແລ່ນຈວດໆເລີຍ. ຖ້າໄປຖືກບ່ອນບວມບ່ອນໂລມນີ້ກະຈົມປິດຄືກັນແຫຼະເນາະ. ກັບຄືນມາແລ້ວ ເບິ່ງກັນຕໍ່ອີກແປັບໜຶ່ງ ຄິດວ່າອີກຈັກສອງຖ້ຽວກໍແລ້ວ ແລະ ຮູ້ສຶກວ່າຈະແລ່ນກາຍໂຕມັນບວມມາແລ້ວເນາະ ໂຕມັນຄາ ມັນກໍມີແຕ່ຈຸດດຽວ. ຈວດໆເລີຍພີ່ນ້ອງ ໄດ້ໃຈ ໄດ້ໃຈ ສຳລັບເຕັກນິກການອັດເຟືອງ. ເຫຼືອອີກຢູ່ຖ້ຽວໜຶ່ງບໍ ເຫຼືອຢູ່ຮ່ອງໜຶ່ງ ສອງຮ່ອງເນາະ ເຫຼືອຢູ່ສອງຮ່ອງ ກໍຈະສຳເລັດ ກໍຈະຢູ່ປະມານນີ້ພີ່ນ້ອງ ສຳລັບເຕັກນິກການອັດເຟືອງຂອງເພິ່ນ. ຂໍ້ມູນຢູ່ເບື້ອງຕົ້ນທີ່ເຮົາເຄີຍໄດ້ກ່າວໄປແລ້ວຫັ້ນນະ. ສຳລັບຄລິບນີ້ເຮົາກໍຊິຈົບໄປກັບພາບບັນຍາກາດການກ່ຽວ ການອັດນີ້ແຫຼະພີ່ນ້ອງ ຊຶ່ງຈະສຳເລັດ ຮູ້ສຶກວ່າຈະສຳເລັດໝົດໃນຈຸດນີ້ເນາະ. ຖືເປັນວ່າສຳເລັດເສັດສິ້ນຖ້ຽວສຸດທ້າຍພີ່ນ້ອງ ກວກກັກ ກວກກັກ ກຶກກັກ ກຶກກັກ ມະລຶກຕຶກຕັກ ມະລຶກຕຶກຕັກ. ຖ້ຽວສຸດທ້າຍສຳເລັດເສັດສິ້ນສຳລັບລະດູການນີ້ເນາະ ສຳລັບນາຈຸດນີ້ ຍັງຊິມີຈຸດໃໝ່ອີກ ແຕ່ວ່າກໍຈະເປັນໃນມື້ໃໝ່ເນາະ. ສຳລັບມື້ນີ້ກໍສຳເລັດເນາະ. ກໍຄລິບນີ້ກໍຈົບອຳລາພາຈາກສຳລັບສະເພາະຄລິບນີ້ເນາະ ໄວ້ເຈີກັນຄລິບໜ້າ. ຂ ອບພະຂອບໃຈທຸກທ່ານທີ່ເຂົ້າມາເບິ່ງ ເຂົ້າມາຮັບຊົມ. ສຳລັບຄລິບນີ້ ສະບາຍດີ.